ຢ່າເຮັດສີ່ສິ່ງນີ້ຖ້າບໍ່ຢາກໝົດໂຕ. ປັດຈຸບັນການຕົວະຍົວະຫຼອກລວງທາງສື່ສັງຄົມອອນລາຍກໍມີຫຼາຍຮູບຫຼາຍແບບ, ເຊິ່ງມິດສາຊີບເອງກໍໄດ້ມີການພັດທະນາຢູ່ຕະຫຼອດເວລາເຊັ່ນກັນ. ເພາະສະນັ້ນແລ້ວ, ເຮົາເປັນຜູ້ໃຊ້ຈະຕ້ອງໄດ້ມີສະຕິ ແລະ ລະມັດລະວັງໂຕ, ປົກປ້ອງຊັບສິນຂອງຕົວເອງໄວ້ໃຫ້ດີ. ລ່າສຸດ, ມິດສາຊີບເອງໄດ້ທຳການແອບອ້າງຕົນວ່າເປັນພະນັກງານທະນາຄານ, ສົ່ງແຈ້ງເຕືອນໄປຫາເບີຂອງລູກຄ້າວ່າບັນຊີລູກຄ້າມີການພະຍາຍາມເຂົ້າຈາກໂທລະສັບໜ່ວຍອື່ນ. ເພື່ອຄວາມປອດໄພ, ລູກຄ້າຈະຕ້ອງໄດ້ດາວໂຫຼດ ແລະ ຕິດຕັ້ງແອັບ ມີເຊຍວັນ ເວີຊັນໃໝ່ລ່າສຸດ, ເຊິ່ງທາງທະນາຄານບໍ່ໄດ້ມີບໍລິການແຈ້ງເຕືອນທາງຂໍ້ຄວາມ ແລະ ສົ່ງລິ້ງໃຫ້ລູກຄ້າດາວໂຫຼດແອັບເພື່ອອັບເດດເວີຊັນໃໝ່ລ່າສຸດແບບນັ້ນ. ຖ້າຫາກລູກຄ້າຕ້ອງການອັບເດດແອັບ, ສາມາດອັບເດດດ້ວຍຕົວເອງຜ່ານທາງ App Store ແລະ Google Play ເທົ່ານັ້ນ ແລະ ຖ້າຢາກໄດ້ຂໍ້ມູນເພີ່ມເຕີມ, ສາມາດໂທເຂົ້າສາຍດ່ວນ 1555 ແລະ ເຄົາເຕີບໍລິການທົ່ວປະເທດໄດ້. ເພາະສະນັ້ນແລ້ວ, ສີ່ສິ່ງທີ່ເຮົາຫ້າມເຮັດເດັດຂາດກໍຄື ຢ່າບອກ, ຢ່າກົດ, ຢ່າເຮັດຕາມ, ຢ່າໂຫຼດ, ເພາະເຮົາຈະໂທດຄົນອື່ນບໍ່ໄດ້, ເພາະເຮົາເປັນຜູ້ໃຫ້ຂໍ້ມູນມິດສາຊີບດ້ວຍຕົວເອງນັ້ນເອງ.